ດີເນາະ. ຄລິບນີ້ກະຊິມາພາເຂົ້າໄປເບິ່ງວິທີການເກັບຄະແນນເດີ. ຫຼັງຈາກເນາະ ຄົນທີ່ເຮັດທາກຫຼັກນະເນາະ ຫຼືວ່າທາກເປີດໜ້າຮ້ານເປັນທີ່ຮຽບຮ້ອຍແລ້ວ ມັນກໍຈະເຂົ້າມາໜ້າຕ່າງແບບນີ້ເນາະ. ໃຫ້ເຮົາມາເຂົ້າມາໂປຣໄຟລ໌ນ້ອຍໆນີ້ເດີ. ເປັນຮູບເຮົານີ້ນະເນາະ. ຖ້າຫາກຄົນໃໝ່ກໍອາດຈະບໍ່ຂຶ້ນຮູບເຈົ້າຂອງເທື່ອ ເພາະວ່າມັນຕ້ອງໄດ້ເອົາຮູບເຂົ້າໄປອັບເດດເຂົ້າໂປຣໄຟລ໌ຕົວເທິງນີ້ກ່ອນເນາະ. ແລ້ວນີ້ນະ ເຮົາຈະເອົາຮູບເຂົ້າໃນໝ່ອງນີ້ກ່ອນ ເຫັນບໍ່? ທີ່ເປັນຮູບບິກຮູບສໍນີ້ນະເນາະ ເຮົາຕິກເຂົ້າໄປນີ້ເນາະ ຫຼືວ່າຕິກເຂົ້າໄປຕົວເທິງນີ້ກໍໄດ້ເນຍເນາະ. ແລ້ວຫຼັງຈາກນັ້ນເຮົາກໍໄປເລືອກເອົາຮູບທີ່ສວຍງາມທີ່ສຸດໃນໂລກຂອງເຮົາຫັ້ນໃສ່ ແລ້ວກໍຈະມາປາກົດໂຕຢູ່ນີ້ນຳ ແລ້ວກໍໂຕໂປຣໄຟລ໌ນ້ອຍໆນີ້ນຳເຊັ່ນກັນເດີເນາະ. ອັນນີ້ແມ່ນຈະເຂົ້າໄປເບິ່ງໜ້າຕ່າງຖັດໄປວ່າ ເວລາເຮົາເຮັດທາກຫຼັກຜ່ານແລ້ວ ມັນຈະເປັນໜ້າຕ່າງແບບໃດເນາະ. ດຽວເຮົາເຂົ້າໄປເບິ່ງກັນເລີຍ. ຫຼັງຈາກຕິກເຂົ້າມາໂປຣໄຟລ໌ນ້ອຍໆຫັ້ນແລ້ວເນາະ ເຮົາຈະມາເລື່ອນມາຫາຄຳວ່າ Daily Task ເນາະ Daily Task ນີ້ອີກ ນີ້ເຫັນບໍ່? ຫຼັງຈາກນັ້ນໜ້າຕ່າງມັນກໍຈະປ່ຽນໄປເນາະ. ເວລາແອດມິນເພິ່ນກວດສອບທາກຫຼັກເຮົາຜ່ານ ຫຼືວ່າທາກເປີດໜ້າຮ້ານເຮົາຜ່ານນະ ຈະມາໜ້າຕ່າງແບບນີ້ເນາະ. ທຳອິດຄົນໃໝ່ນະ ໃຫ້ເກັບຄະແນນໄປກ່ອນເນາະ ບໍ່ຟ້າວຖາມວ່າເຮົາຕ້ອງໄປແລກເງິນຈັ່ງໃດ ແລກເງິນຕ້ອງເຮັດຈັ່ງໃດແດ່ ຂັ້ນຕອນຄືແນວໃດແດ່ ອັນນັ້ນຫັ້ນເປັນຄຳຖາມຖັດໄປເນາະ. ຂໍໃຫ້ເກັບຄະແນນໄວ້ຫຼາຍໆສາກ່ອນ ເພາະວ່າຄະແນນທຸກຄະແນນເປັນລາຍໄດ້ຂອງເຮົາເນາະ. ແລ້ວທີ່ສຳຄັນທຳອິດທຳອໍ ຕ້ອງໄດ້ໄປເພີ່ມໝູ່ໃນເຟສບຸກ ເພີ່ມຜູ້ຕິດຕາມໃນຕິກຕັອກ ເພີ່ມຜູ້ຕິດຕາມໃນໄອຈີ ໃນອິນສຕາແກຣມຫັ້ນໃຫ້ຫຼາຍໆສາກ່ອນເນາະ. ສຳລັບໃຜທີ່ມີຫຼາຍແລ້ວຍັງບໍ່ເຕັມໂຄຕ້າຂອງເຟສບຸກເນາະ ເຟສບຸກເນາະ ໂຄຕ້າທີ່ເພິ່ນໃຫ້ເຮົາມີໝູ່ຢູ່ໃນແອັກເຄົາໜຶ່ງ ຫຼືວ່າຢູ່ໃນເຟສບຸກຂອງເຮົານັ້ນນະເນາະ 5,000 ຄົນເດີ ຕໍ່ແອັກເຄົາໜຶ່ງ ຫຼືວ່າຕໍ່ບັນຊີທີ່ຫຼິ້ນເຟສບຸກຕໍ່ຜູ້ໜຶ່ງເນາະ. ອັນນີ້ພະຍາຍາມເພີ່ມແຕ່ລະມື້ ບໍ່ໃຫ້ຂີ້ຄ້ານເນາະ ເຂົ້າມາເຮັດວຽກໂຕນີ້ ເພາະວ່າມັນເປັນລາຍໄດ້ໄລຍະຍາວ ແລ້ວກໍເປັນອາຊີບທີ່ໝັ້ນຄົງກໍວ່າໄດ້ເນາະ ໂຕນີ້ນະເນາະ. ມີແຕ່ເລີ່ມໃຫ້ເກັບຄະແນນກ່ອນ ຫຼັງຈາກນັ້ນເກັບຄະແນນໄດ້ຫຼາຍໆ ໂອເຄ ນ້ອງຊິລອງ ຫຼືວ່າຂ້ອຍຊິລອງແລກເງິນຈັ່ງຊີ້ນະ ແລ້ວຈັ່ງມາລົມກັນ. ໂຕນັ້ນດຽວຊິລົມໃຫ້ຟັງ ແລ້ວດຽວຊິພາເຮັດ. ໂຕນັ້ນມັນກໍບໍ່ໄດ້ຍາກເລີຍເນາະ ຂັ້ນຕອນໃນການເຮັດທາກເກັບຄະແນນນະ ກໍບໍ່ຕ່າງຫຍັງກັນເນາະ. ດຽວເຮົາມາຕິກເຂົ້າໄປຄຳວ່າທາກເກັບຄະແນນເລີຍເນາະ. ເຫັນບໍ່ທຸກຄົນ ໃຜທີ່ມີຊູມຈັ່ງສາມາດມີລະຫັດດາວເຂົ້າມາກອກໃສ່ນີ້ໄດ້ເນາະ. ຖ້າຫາກວ່າບໍ່ເຂົ້າຊູມ ບໍ່ມີລະຫັດດາວ ກໍຄືບໍ່ສາມາດເກັບຄະແນນໄດ້ເດີ. ໂຕນີ້ນະສຳຄັນສຸດເລີຍເນາະ ເພາະວ່າໜຶ່ງ ເຮົາຈະເຕີມຄວາມຮູ້ ເຕີມ ເຂົາຊິວ່າຈັ່ງໃດ ອັບເດດຂໍ້ມູນກັບຂ່າວສານກ່ຽວກັບຜູ້ບໍລິຫານທຸກມື້ ທຸກມື້ ວັນຈັນຫາວັນສຸກເນາະ. ວັນຈັນຫາວັນສຸກ ແລ້ວຫຼັງຈາກທີ່ຊູມຜູ້ບໍລິຫານເພິ່ນຈະລົງປະຊຸມຊູມແລ້ວຫັ້ນນະ ເພິ່ນຈະແຈກລະຫັດສີ່ໂຕເນາະ ໃຫ້ເຮົາມາກອກໃສ່ນີ້ເດີ. ເນຍ ມາກອກໃສ່ໝ່ອງນີ້ ມາກອກໃສ່ໝ່ອງຢືນຢັນການໃຊ້ດາວເນຍ ຕິກເຂົ້າໄປເລີຍ. ນີ້ເຫັນບໍ່ ເຮົາມີດາວຢູ່ແລ້ວ ເຮົາຕິກເຂົ້າໄປກໍຕິກຕົກລົງໄດ້ເລີຍ. ຫຼັງຈາກນັ້ນກໍຈະເປີດໜ້າຕ່າງຖັດໄປໃຫ້ເຮົາເຮັດວຽກເນາະ. ເຮົາຈະເຮັດທັງໝົດກໍມີຢູ່ປະມານ 20 ປາຍຂໍ້ ບາງທີກໍອາດຈະເປັນ 30 ປາຍຂໍ້ ກໍແລ້ວແຕ່ເພິ່ນມອບວຽກໃຫ້ເຮົາເນາະ ນີ້ນະເນາະ. ແຕ່ວ່າສຳລັບຂ້ອຍເອງແລ້ວ ຂ້ອຍຢາກໃຫ້ມີຫຼາຍກວ່ານີ້ ເພາະວ່າການເກັບຄະແນນໄດ້ຫຼາຍ ຄືໝາຍເຖິງລາຍໄດ້ຂອງເຮົານັ້ນເອງເດີເນາະ ໂຕນີ້ນະເນາະ. ກໍຄືເພິ່ນໃຫ້ໂພສທາງເຟສເດີ ເປັນສັນຍະລັກເຟສບຸກ ກໍຄືໂພສທາງເຟສເລີຍເນາະ ໂຕນີ້ນະ. ຖ້າເປັນສັນຍະລັກຂຶ້ນມາເນຍ ສະຕິກເກີເຟສບຸກ ກໍຄືເຮັດໂພສໄປທາງເຟສບຸກເນາະ. ກໍຄລິກເຂົ້າມາໃນລາຍລະອຽດໂຕນີ້ເນາະ ກໍບໍ່ຕ່າງຫຍັງກັບທາກຫຼັກ ກໍອ່ານໄປຕາມແຕ່ລະຂັ້ນຕອນ ຂໍ້ 1 ຂໍ້ 2 ວ່າໃຫ້ເຮັດອີ່ຫຍັງແດ່ເນາະ ໄປໃຫ້ໂຫຼດຮູບໂຫຼດພາບ ແລ້ວກໍໂພສໄປນຳເຟສບຸກນະ ຕ່າງໆ ລະອ່ານລາຍລະອຽດໃຫ້ຕາມທີ່ເພິ່ນຂຽນມາໃຫ້ນີ້ເນາະ ໄກດ໌ລາຍນີ້ນະເນາະ ໃຫ້ລະອຽດ ເຮັດໄປຕາມແຕ່ລະຂັ້ນຕອນ ໃຈເຢັນໆ ໃນການທີ່ເຮົາເຮັດທາກເນາະ. ຄັນວ່າບໍ່ເຂົ້າໃຈໃນຈຸດໃດໃນສ່ວນໃດ ກໍມີແຕ່ທັກມາຖາມໄດ້ ທັກສ່ວນຕົວເຂົ້າມາຖາມໄດ້ເລີຍເນາະ. ຍິນດີໃຫ້ຄຳແນະນຳເດີ ອັນນີ້ບໍ່ໃຫ້ອາຍກັນ ແລ້ວກໍບໍ່ໃຫ້ເກງໃຈນຳເນາະ. ກໍມີແຕ່ວ່າຄລິບນີ້ກໍຊິພໍສ່ຳນີ້ກ່ອນເນາະ ແລ້ວມີຄຳຖາມຫຍັງກໍທັກເຂົ້າມາຖາມໄດ້ເລີຍເນາະ. ຂອບໃຈເດີສຳລັບຄລິບນີ້.